ຮືອນຊານບ້ານແປ້ນເຂົາເຈົ້າຄືກັນເລີຍທຸກຄົນ. ທາງຝັ່ງລາວເຮົາ ຄືຄວາມວ່າບາງຄົນກະຮັ່ງມີ ບາງຄົນກະພໍຢູ່ພໍກິນ ແຕ່ວ່າບາງຄອບຄົວກໍຍັງມີຄົນທຸກ ນີ້ເຮືອນທຸກເຮືອນຍາກຢູ່ທຸກຄົນເອີຍ. ພາສາຫວຽດເອີ້ນນ້ຳເຊກະ nước ໝົດ nước Sê Pôn ເລີຍ. Nước Sê Pôn ແປວ່ານ້ຳເຊ ແຕ່ວ່າທາງນີ້ເອີ້ນວ່າ Đăo Krông ພາສາກະໂດຊິເອີ້ນວ່າ Đăo Apual. ນີ້ຄືເຮືອນໄມ້ແປ້ນ. Xin chào tất cả mọi người, ສະບາຍດີໝົດທຸກຄົນ. ຕອນນີ້ຜົມຍັງຢູ່ທີ່ຫວຽດນາມໄດ໋ເນາະ. ເຮົາມາເບິ່ງມາຫຼິ້ນມາທ່ຽວຊົນນະບົດຫວຽດນາມ ຫຼັງຈາກທີ່ເຮົາໄດ້ສຳຜັດບັນຍາກາດໃນງານດອງຫວຽດນາມ. ບັດນີ້ເຮົາຈະເລາະຊົນນະບົດຫວຽດນາມໄປເລີຍທຸກຄົນ. ໄປ ເປັນແນວໃດ ເຮົາໄປນຳກັນເລີຍ. ຕົວນີ້ຈະເປັນເຮືອນຊົນນະບົດຫວຽດນາມເຂົາເຈົ້າເນາະ ໜ້າຈະເປັນເຮືອນຄົວທຸກຄົນເອີຍ. ໄປ ເຮົາຍ່າງໄປເລີຍ. ຕົວມາຫຍັງເປີດຕົວດອງ? ເຮົາຖາມວ່າເຂົາເຈົ້າມາງານຫຼືບໍ່ ເພິ່ນວ່າແມ່ນ. ໄປ ເຮົາເລາະໄປກ່ອນໜ້ອຍໜຶ່ງ. ເສັ້ນທາງນີ້ເຮົາເບິ່ງເສັ້ນທາງນ້ອຍໆ ແຕ່ວ່າໄປຮອດພຸ້ນ ທາງພຸ້ນມີໝູ່ບ້ານຫຼາຍຄອບຄົວເລີຍເດ້ ໄປທາງໜ້າພຸ້ນທຸກຄົນເອີຍ. ເວລາເຮົາໄປນີ້ເຮົາລະມັດລະວັງ ຢ້ານວ່າຜູ້ທີ່ບໍ່ຫວັງດີກັບເຮົາເນາະ ເວລາຂັບຂີ່ລົດຕາມທາງນີ້. ຜູ້ຫວັງດີກໍມີ ແຕ່ຜູ້ທີ່ຫວັງບໍ່ດີກໍມີເດ້ເນາະ. ນີ້ເຮືອນຊານບ້ານແປ້ນເພິ່ນທຸກຄົນເນາະ ຈະຄ້າຍຄືຊົນນະບົດລາວເຮົາເລີຍ. ຍາມນີ້ເພິ່ນບໍ່ຢູ່ເຮືອນເດ້ ຍາມນີ້ເພິ່ນໄປໄຮ່ໄປສວນເນາະ ເພິ່ນໄປນາກໍເພິ່ນບໍ່ໄດ້ຢູ່ເຮືອນ. ອັນນີ້ຈະເປັນເຮືອນຄົວ ແລະ ເຮືອນຮັບແຂກຮັບຄົນ ເຮືອນໃຫຍ່ທຸກຄົນ ປະມານນີ້ເນາະ. Kơna nó đi mà lăng kơna này. Đi, đi mà phải đi. Đi ngã. ເສັ້ນທາງນີ້ເຮົາຖາມຫຼານເພິ່ນວ່າໄປຮອດໃສແລ້ວ ເພິ່ນວ່າພຸ້ນ ໄປທາງໜ້າພຸ້ນ. ມື້ນີ້ເຮົາໃຫ້ຫຼານເພິ່ນພາໄປເດ້ເນາະ ເຮົາກະກ້າແດ່ບໍ່ແນ່ເນາະ ຈະມີຜູ້ພາໄປ. ບໍ່ຢ່າງຕອກກິລ້ຽວເລີຍ. ພຸ້ນ ຂ້າມໄປທາງພຸ້ນ ພູທາງພຸ້ນ ລາວເຮົາລະໄດ໋ເນາະ ຂ້າມໄປທາງພຸ້ນ ຂ້າມເຊໄປທາງພຸ້ນກໍຈະເປັນລາວເນາະ. ອໍ ນີ້ Đung Nha thế này. Đung Nha vậy? Đung Nha. ນີ້ເຮືອນຫຼານເພິ່ນຜູ້ນີ້ ເຮືອນເພິ່ນ. ຍັງໄອ້ໂປະດຸງປະໄດຢູ່. ອໍ ເຂົາໄປໄຮ່ໄປສວນໝົດແລ້ວ ເຂົາບໍ່ຢູ່ ຫຼານເພິ່ນວ່າ. Sẽ gia đình ăt nó sẽ bảo. Đung pưt lự nè. Ngày buồn, gia đình ngày buồn cầm pay. Sẽ nặng. Sẽ nặng. Đung nhà. Đung nhà hả? Kê. Ồ. Ngày buồn là quê hả? Là kê. Ơ, à. ເກົ້າຄົນ ແຕ່ວ່າມີພໍ່ມີແມ່ ແຕ່ວ່າອ້າຍເອື້ອຍນ້ອງເພິ່ນຍັງບໍ່ທັນໄດ້ສ້າງຄອບຄົວ ເພິ່ນວ່າ. ເຮົາຍົງໄກ ເຮົາຍົງເລີຍ ເຮືອນໃຫຍ່ເຮືອນສູງເນາະ. ປະນັ້ນ ໄນ Đung em này. Đung em ai nha nhé. Đung. Bơ ngày pa o, đinh tê. ເມີນ. ໂອ້ ເສັ້ນທາງເນາະ ເປັນຄອນກຣີດໄປທາງພຸ້ນເລີຍທຸກຄົນເອີຍ. ນີ້ ປາໂທ້ ສຸດຍອດເລີຍ. ເຮືອນໃຫຍ່ເຮືອນສູງແນວນີ້ເນາະ. ອັນນີ້ຄືຊົນນະບົດຫວຽດນາມ. ຕອນໃນ ບອງຈຽນກັນເອງຕອນໃນ. ມີເດີ່ນກິລາອີກເດ້ ເດີ່ນກິລາເພິ່ນຫຼິ້ນຢູ່ນີ້ນະທຸກຄົນເນາະ. ພໍໄດ້ຫຼິ້ນກິລາ. ເຮືອນຕົວນີ້ຈະເປັນເຮືອນຫຼວງຂອງ ໝູ່ບ້ານເຂົາເນາະ ເຮືອນປະຊຸມເນາະ. ນີ້ຊົນເຜົ່າກະໄນເຂົາເບິ່ງຟືນ ເຂົາເຈົ້າບົ່ງບອກໄດ້ ເຂົາເປັນຄົນດຸຄົນຂະຫຍັນເນາະ. ເຮືອນຊານບ້ານແປ້ນເພິ່ນທຸກຄົນເອີຍ ໄປ ສຸດຍອດ. ເລາະໄປເລື້ອຍໆ ໄປທຸກຄົນ ທຸກຄົນ. ທາງນີ້ນີ້ ເຂົ້າໄປນ້ຳເຊເລີຍເດ້ເນາະ ໄປຫຼິ້ນຫ້ວຍພຸ້ນເດ້ ພຸ້ນນ້ຳເຊເນາະ ຂ້າມໄປທາງນີ້ ໄປຫຼິ້ນນ້ຳເຊ. ເພິ່ນເຮັດທາງແບບນີ້ໝົດເລີຍ ທາງຄອນກຣີດເບິດເລີຍ ງາມ. ຕົ້ນຂີ້ເຫຼັກ ຕົ້ນທີ່ເຮົາມັກກັນນະ ອ່ອມຂີ້ເຫຼັກທຸກຄົນ ສຸດຍອດເລີຍ. ເລາະຊົນນະບົດຫວຽດນາມ. ນີ້ ອໍ ຍ່າງປະເດັກນ້ອຍເລີຍ ເດັກນ້ອຍຍັງຢູ່ເຮືອນ ໄປຮອດເຮືອນເຂົາເຈົ້າແລ້ວເຂົາເຈົ້າຢູ່ຫັ້ນເລີຍ. ໃຈຄົມນີ້ຢາກໃຫ້ເດັກນ້ອຍພາໄປເລາະທາງນີ້ເນາະ. ໂອເຄທຸກຄົນ ປະມານນີ້ແຫຼະ ເຮົາກໍບໍ່ກ້າໄປຮອດພຸ້ນນະ ເມື່ອຍແດ່ເນາະ ຍ່າງໄປຮອດພຸ້ນກໍເມື່ອຍ. ເອົາ ເຮົາກໍຍ່າງໄປຮອດນີ້ ເຮືອນຊານບ້ານຊ່ອງກໍປະມານນີ້ແຫຼະ ເຂດຊົນນະບົດຫວຽດນາມ. ນີ້ ຍ່າງຕາມທາງຄືຊິບໍ່ເປັນຫຍັງຕິ. ເອົາ ໂອ້ ໝາເຫົ່າຕະຫຼອດເລີຍ ແຂກຄົນມາ ແຂກຄົນມາລະເຫົ່າເລີຍ. ເລີ ເບິ່ນອັນກັດເບິ່ນ ເຮົາຖາມວ່າມັນບໍ່ກັດບໍ່ ເພິ່ນວ່າບໍ່ກັດດອກ ມັນແຕ່ເຫົ່າຊື່ໆ. ຕົວມາ ຕົວມາແຍະງ່າຍ ເອົາມາກິນງ່າຍກ່ອນ ປູເປົາ ໃຫ້ເປົາ ຕົວມາ ເປີກີ້ອະ ເຮົາຖາມພວກຜູ້ຊາຍເຂົາໄປໃສ ເຂົາໄປອັນນ່າ ຊ່ວຍງານ ງານແຕ່ງລູກລຸງເພິ່ນໝົດເລີຍ. ແອມາຈ່າຍແບບເມື່ອກີ້ ໂອ້ ຈະເປັນພີ່ນ້ອງກັນໄດ໋ທາງນີ້ເນາະ ເປັນພີ່ນ້ອງກັນກັບເຮືອນລຸງເພິ່ນພຸ້ນ ແອມາຈ່າຍ. ອໍ ມຸນຕຸ ເອີ ມາຍາດອກ ມາມຸກຸປາໄດ ກິມາຍາດອກ ນີ້ ເພິ່ນເອີ້ນລຸງເພິ່ນ ໜ້າຈະເປັນນ້າບ່າວ ເພິ່ນຮ້ອງນ້າບ່າວຄືກັນ. ເລີ ເນາະ ລະຍະບໍ່ແຍ່ງ ປ້າ ອັນນີ້ ເຍົາຄືເລີ ນະ ກິນມາກຸ້ມ ບົນໆ ເຍົານະ ຮະ ເກ ອໍ ຍ້ອນຈໍເຢຍ ເຮືອນເພິ່ນງາມເດ້ ປູຕາກະໂລ ເພິ່ນໄດ້ເຮືອນງາມໆ ໃນນີ້ ເພິ່ນມີເງິນເດ້ ເພິ່ນໄປຫາຮັບຈ້າງ 2-3 ປີ ເພິ່ນກໍໄດ້ເຮືອນເລີຍເນາະ ເພິ່ນວ່າ. ເອົາ ນີ້ ນີ້ຄືເຮືອນໄມ້ແປ້ນ ແຕ່ວ່າເຮືອນເພິ່ນໄປງານພຸ້ນແຫຼະ ໄປງານດອງ. ນັ້ນເນາະ ກະລາງເນຍ ເຈາະປົງເນຍ ເຈາະໃນ ອໍ ທາງນີ້ເພິ່ນປູກມັນຕົ້ນເດ້ເນາະ ທຸກຄົນເດ້ ທາງນີ້ເພິ່ນປູກສວນມັນຕົ້ນ. ໂອ້ ງາມຫຼາຍ ປ້າ ຟືນເພິ່ນເກັບບັກຫຼາຍໆ ສູງໆ ສຸດຍອດ. ເອົາມາ ຕຸເກ ເອົາມາ. ເພິ່ນວ່າທາງນັ້ນຈະມີແຕ່ສວນເຂົາໝົດເລີຍເດ້. ອາຊີບຫຼັກຂອງຊາວບ້ານເຂດຊົນນະບົດ ຊາວຫວຽດນາມ ເພິ່ນກໍຊິປູກມັນຕົ້ນເປັນຫຼັກເລີຍ. ເຂດນີ້ເດ້ ສະເພາະເຂດນີ້ທີ່ເຮົາເຫັນ ເຕັມເລີຍໃນສວນບ້ານທຸກຄົນເອີຍ. ນີ້ ໂອ້ ແໜມມຸມ ແບບມຸມສູງໄປກວ້າງໄປທາງພຸ້ນ ພຸ້ນ ປາໂທ້ເນາະ. ສວນມັນຕົ້ນເພິ່ນເຮັດ ຄືເວົ້າໄດ້ ຢູ່ຫວຽດມັນກໍໄດ້ລາຄາແດ່ເນາະ ເພາະວ່າສ່ວນມາກທາງບ້ານເຮົາກໍຂາຍໃຫ້ຫວຽດນາມ ມັນຕົ້ນນີ້. ເບິ່ງທາງນີ້ ແທບຈະບໍ່ມີດິນວ່າງເລີຍ ເພິ່ນເຮັດສວນມັນຕົ້ນເນາະ ຂອງຄອບຄົວຜູ້ນີ້. ເອົາ ສຸດຍອດເລີຍ. ນີ້ເຮົາເບິ່ງຂ້າງໃນ ເຈ້ ດ້ວຍມັນດ້ວຍກຣວງເນາະ. ອໍ ໄກ່ຕໍ່. ເພິ່ນລ້ຽງໄກ່ຕໍ່. ໂອ້ຍ ໝານີ້ກໍໄດ້. ບາຍບາຍລະ ບາຍບາຍ. ເອົາ ຂ້ອຍຊິເມືອແລ້ວ ບາຍບາຍເຈົ້າກ່ອນເນາະ. ພາທຸກຄົນເລາະຊົມຊົນນະບົດຫວຽດນາມເນາະ ວິຖີຊີວິດເນາະ ເຮືອນຊານບ້ານເຮືອນເພິ່ນ. ເອົາ ກັບມາທາງພີ້ອີກ. ເບີເອຍາຈຽດ ເດີ ແຕ່ມາຍາຈຽດ ເດີຍາງ່ອຍນະ ແຕ່ມາຍາຈຽດ ເດີງ່ອຍນະ. ເດີໂຄງ ຮະ ເດີໂຄງຕິ. ໂອ້ ໂອ້ ອັນນີ້ຈະເປັນນ້ຳເຊເພິ່ນເອົາເດ້. ເຫັນວ່າຕາກາງລາວເລີຍ ໂຍຈ້ອມເດີ. ອັນນີ້ຈະເປັນນ້ຳເຊເພິ່ນໄປເອົາມາໃສ່ມາຕັກກິນ ລ້າງຜັກ ລ້າງຖ້ວຍ ລ້າງບ່ວງ. ກະນີ້ຕົງວິກ ກິມາເດີ ມາເດີເນາະ. ເດີເປີຍ ເດີຂວນ ເດີຂວນລະມາອອກງ່ອຍບໍ່? ເອີ ອໍ ເພິ່ນມີນ້ຳບາດານ ເພິ່ນເຈາະເອົາ ແຕ່ວ່າມີອີກນ້ຳເຊເພິ່ນເອົາເດ້. ເດີໂຄງຢ່າດອກ ນ້ຳເມື່ອກີ້ ເດີປວນ ກາງແຮ່ ເດີປວນ. ຄັນຢວນ ຢວນ ມັນກະຢວນດອກ. ຊົງເຊໂປນຕິ ລາວຕິເນາະເລີຍ. ພາສາຫວຽດເອີ້ນນ້ຳເຊກະ ເນືອກ ມັນກະເນືອກເຊໂປນເລີຍ. ເນືອກເຊໂປນ ແປວ່ານ້ຳເຊ ແຕ່ວ່າທາງນີ້ເອີ້ນວ່າເດີໂຄງ ພາສາກະໂດຊິເອີ້ນວ່າເດີອາປວນ. ທາງນີ້ຈະເປັນພາສາກະໄນ ເລີຍກະ ກະໄນແຮເລີຍ. ອ້າວ ເພິ່ນເປັນກະໄນ ເຮົາເປັນກະໂດ ກະໂດ. ຢ່າ ຢ່າ ກຳເອີ້ນ ກຳເອີ້ນ ກຳເອີ້ນນະມາ ຈ້າມາ ມາ ມາ ເຮົາມາໃຫ້ດອກກັນນະ. ກູ ແກ ກູ ເອົາມາ. ອໍ ເລີ ມັນຈະໄດ້ບໍ່ເລີ ອີນໍ ແຕ່ມື້ໃຫ້ ກິນເດີ ເອົາ ປຸຊິ ເອົາ ປຸດມຸກິນເດີ. ເອົາ ກຳເອີ້ນ ກຳເອີ້ນ ນີ້ ໂອເຄ. ສະຫຼຸບລວມແລ້ວຈະເປັນພີ່ນ້ອງເນາະ ເປັນພີ່ນ້ອງກັນທາງນີ້ ພີ່ນ້ອງທາງພໍ່ອາວເດ້ເນາະ. ເຂົາຈະຮ້ອງອັນນ່າ ນ້າສາວກະເປັນນ້ອງສາວຂອງເຂົາເຈົ້າ ທາງນີ້ຈະເປັນພີ່ເປັນນ້ອງ ຍາດຕິພີ່ນ້ອງຂອງເຂົາ. ໄປ ປະມານນີ້ເດ້. ກໍຈົວແກເຈົ້າຍາເນາະ ອາເກີເນາະ ເປັນໄງ ໂອ້ຍ ເຮີ້ຍ ປຶ້ມເລີຍ. ອາຈານເອົາຫຍັງແຊະ ອາຈານກໍສາມແຊະເລີຍ ສະເອີທາງອາຈານ ເຈົ້າປະນາ ບາຣນະ ບາຣນະ ບໍ່ ບໍ່ໃຫ້ ບໍ່ໃຫ້ຈູ ເອີ ອີນໍ ບໍ່ໃຫ້ອີນໍເລີຍ ກາງໃຫ້ເນາະ. ເອົາ ເຮົາຢອກ ເຮົາຢອກອັນນ່າ ຫຼານເພິ່ນວ່າ ເຮົາຊິເອົາອັນນ່າ ລູກມາເພິ່ນເມືອ ເພິ່ນວ່າເອົາເມືອໂລດວ່າຊັ້ນ. ລາວວ່າລາວກະຫາກະຂໍນຳພີ່ນ້ອງຄືກັນ ຖ້າວ່າຢາກເອົາເມືອກະເອົາເມືອ ລາວວ່າ ແຕ່ນຳພີ່ນ້ອງເພິ່ນກະມີຫຼາຍໂຕເດ້. ເຮົາຢອກເພິ່ນວ່າ ຈໍ ເພາະ ເປີດອັນໃດ ນີ້ ເພິ່ນວ່າ ເວລາເຮົາເວົ້າເພິ່ນບໍ່ຮູ້ພາສາລາວ ແນ່ນອນ ຖ້າເພິ່ນເວົ້າພາສາຫວຽດ ເຮົາກໍບໍ່ຮູ້ອີກເນາະ. ຖ້າເວົ້າກະໄນກະຮູ້ຢູ່. ອີມາຕຸກິເຕີ ຢ່າ ຢ່າເປາະ ເອີ. ຄົນໃນງານດອງຄົນມາເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວເດ້ບັດນີ້. ເອົາ ອີອັນກະຕຸກີເນຍ. Ia peki ya, mo an ia peki. ນີ້ຫຼານເພິ່ນ ຕິ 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 ເຊລຳ ມາຈ່າຍອັນເຊລຳ. Peki saok. ອໍ ຕະປອດກະອັນ. ພໍ່ແມ່ຂອງຫຼານນີ້ຫ້າຄົນເນາະ. ລູກເປັນພີ່ນ້ອງຂອງຫຼານເພິ່ນນີ້ຫ້າຄົນ ລູກຂອງພໍ່ເພິ່ນເດ້. ເຊິ່ງແປວ່າຫ້າ ເນຍ ຕະປັດນະ. ຫົກຄົນ ຫົກຄົນເພິ່ນວ່າກັບເພິ່ນເລີຍເນາະ. ມະນະງອງ ມະນະ ງອງ. ງອງ ເຄີຍຕະດັບ. ເກ ກອນເດົາເກ. ມາຈາກມົນໂປະໜຶ່ງນະງ່າຍໂຕເກ. ເກມາບັດອາຍໃນເຈົ້າອະ. ເກ ມາກຣບັດ. ອັນເອົາຕາປາປາລຸດຸ. ເຮົາກຳລັງຖາມແມ່ເຖົ້າວ່າບໍ່ໄປຮ່ວມງານດອງເຂົາບໍ່? ເພິ່ນວ່າເພິ່ນຄາເບິ່ງຫຼານອັນນີ້ນະ. ເບິ່ງຫຼານເນາະ. ເອົາ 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 ກໍມາຫາເສຍຕົວແມ່ອາຍະ. ບນກໍມາ 90 80 ມາເກເລີ. ເບີດກະ ເບີດ. ອາຍຸຂອງແມ່ເຖົ້ານີ້ໄດ້ປະມານຫວ່າງ 70 ປີເນາະ. 70 ປີ ຫຼືວ່າ 80 ປີ ປະມານໃນ ປະມານນັ້ນນະທຸກຄົນ. ໂອ້ໂຫ ຈະເອ. ເອົາ ເອົາ ບັນຊວນນະ ຍະເນາະ. ບັນຊວນນະເຈົ້າເອີຍ. ເມື່ອກີ້ເອີຍ ນີ້ ຫາວ່າເຮົາຊິໄປຫັ້ນແຫຼະ ແລ້ວວ່າເຈົ້າກໍໄປພຸ້ນບໍ່? ວ່າແມ່ນ. ມັນເປັນເປືອກ ເປືອກອີຫຍັງວະໂຕນີ້ ຄົນ ຈະເປັນເປືອກຢາອີຫຍັງສັກຢ່າງນະ ໜ້າຈະເປັນສະໝຸນໄພ. ອໍ ກະດາຫຼວງເທົ່າໃດ ດັງ. ອໍ ເຮົາຖາມເດັກນ້ອຍວ່າຊິເປັນເປືອກໄມ້ອີຫຍັງອັນນີ້ ເດັກນ້ອຍວ່າບໍ່ຮູ້ຄືກັນ. ເໝືອນດັງແປວ່າບໍ່ຮູ້ເນາະ. ເອົາ ປະມານນີ້ເດີທຸກຄົນເດີ. ໂອເຄ ເພິ່ນເກັບຟືນໄຟ ຄືທາງຝັ່ງລາວເລີຍ ຊົນນະບົດ ແຕ່ວ່າທາງນີ້ເປັນຊົນເຜົ່າກະໄນເດ້ເນາະ. ອໍ ອ້ອມແອ້ມດ້ວຍໄມ້ໄຜ່ໄມ້ພຸງທຸກຄົນເອີຍເນາະ. ນີ້ເຮືອນຊົນນະບົດ ນີ້ຟືນນີ້ ປໍ ເພິ່ນເກັບເຕັມເລີຍ ບົ່ງບອກໄດ້ວ່າເຂົາເປັນຄົນດຸຄົນຂະຫຍັນ. ຄືວ່າແຫຼະ ເຖິງແມ່ນວ່າເຮົາຂະຫຍັນ ແຕ່ວ່າໂຊກຊະຕາເຮົາເນາະ ມັນກະບໍ່ລວຍ. ບາງຄົນກະລວຍເນາະ ໂຊກຊະຕາດີກະລວຍວ່າຊັ້ນ. ແຕ່ວ່າບາງຄອບຄົວກໍຍັງມີຄົນທຸກ ນີ້ເຮືອນທຸກເຮືອນຍາກຢູ່ທຸກຄົນເອີຍ. ນີ້ເຮືອນຊານບ້ານແປ້ນຂະເຈົ້າຄືກັນເລີຍທຸກຄົນ ທາງຝັ່ງລາວເຮົາ. ຄືຄົມເວົ້າ ບາງຄົນກະຮັ່ງມີ ບາງຄົນກະພໍຢູ່ພໍກິນ. ໝາເພິ່ນເຫົ່າແລ້ວ ເຫັນແຂກຄົນແລ້ວໝາເພິ່ນເຫົ່າ. ອໍ ນີ້ ເບິ່ງນີ້ທຸກຄົນ ເຮືອນຂະເຈົ້າເນາະ ອ້ອມແອ້ມດ້ວຍໄມ້ໄຜ່ ແຕ່ວ່າຫຼັງນັ້ນກະໄຄແນ່ເນາະ. ກະເປັນ ຫຼືວ່າໂຕນີ້ເປັນເຮືອນຄົວ ໂຕນັ້ນເປັນເຮືອນໃຫຍ່ ເຮືອນຮັບແຂກຮັບຄົນເນາະ ປະມານນີ້ເດີທຸກຄົນເດີ. ໂອ້ໂຫ ຂີ່ລົດເລາະເລີຍ ເມືອເລີຍທຸກຄົນ. ຫຼັງຈາກເຮົາກັບມາແຕ່ງານເນາະ ງານກະຍັງພໍ ແລ້ວກະຍັງພໍອາວ ແລ້ວກະແມ່ນາເພິ່ນຍັງຢູ່ງານ ສ່ວນເຮົາກັບຄຸຍຄົນມັກເລາະກະເມືອກ່ອນແຫຼະ. ພາທຸກຄົນເບິ່ງຊົມຊົນນະບົດເນາະ ຫວຽດນາມ ນີ້ເຮືອນຊານບ້ານແປ້ນເພິ່ນ. ໂອ້ ໄປ ມັນກະບໍ່ແຕກຕ່າງກັນຫຍັງເດ້. ໂອ້ ແລ້ວມັນຄອບແລ້ວເລກຄອນນີ້ກໍໂຊນເດີ ບໍ່ໄປຄອບ ເລກຄອນເນາະ. ປ້າ ເລາະບັນຍາກາດ ຊົມບັນຍາກາດຊົນນະບົດຫວຽດນາມທຸກຄົນ. ສີເຫຼືອງເຂົາເອີ້ນ ເປັນເຮືອນພາກລັດເພິ່ນຊ່ວຍ.